ສະບາຍດີເຈົ້າ. ສະບາຍດີ. ໂດຍ ສະບາຍດີ. ກ່ຽວເຂົ້າລົ້ມບໍ່? ແມ່ນ ກ່ຽວເຂົ້າລົ້ມ. ກ່ຽວເຂົ້າລົ້ມ. ໂອ້ ຄ່ຳເມືອແລ້ວກໍຍັງກ່ຽວເຂົ້າເນາະ. ກ່ຽວ. ຢ້ານບໍ່ແລ້ວແມ່ນບໍ່? ແລ້ວ ຝົນກໍຊິຕົກ. ຝົນກໍຊິຕົກ ພໍ່ແມ່ພີ່ນ້ອງ. ລຸຍຜູ້ດຽວເລີຍເນາະ. ແມ່ນໆ. ແລ້ວກໍມາຕັດເຂົ້າມື້ນີ້. ໂອ້ ນັ້ນແຫຼະ ບໍ່ເອົາລູກເອົາເມຍ ເຫັນບໍ່? ໂອ້ຍ ມີແຕ່ນ້ອງນຸ່ງນີ້ແຫຼະມາຊ່ອຍ. ມີແຕ່ນ້ອງນຸ່ງຊີ້ແຫຼະ ພໍ່ແມ່ພີ່ນ້ອງ. ອັນກັບເພິ່ນຜູ້ນັ້ນນະ ມາແລ້ວພຸ້ນ. ໂອ້ ພຸ້ນ ມາແລ້ວ. ອັນນັ້ນບໍ່ໄດ້ມາຊ່ອຍເດ້ ມາໃຫ້ລຳບາກໃຈ. ສຳບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ແລະກະສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ ບໍ່ວ່າຈະປະເທດໄທ ປະເທດສະຫະລັດອາເມລິກາ. ມື້ນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງປ່ຽນບັນຍາກາດ ຫຼັງຈາກທີ່ຖ່າຍແຕ່ວິຖີຊີວິດຄົນໃນເຮືອນໃນຊານເນາະ. ມື້ນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງມາຖ່າຍວິຖີຊີວິດຫຼານໆເພິ່ນກ່ຽວເຂົ້າ ພໍ່ແມ່ພີ່ນ້ອງ. ບ່າວນົງກໍຊິມາກ່ຽວຊ່ອຍເພິ່ນ ບໍ່ຮູ້ວ່າມີກ່ຽວບໍ່ເນາະ. ບ່າວນົງກະມື້ອື່ນວ່າຊິມາຊ່ອຍຫຼານໆເພິ່ນ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກະແລ່ນເໜືອແລ່ນໃຕ້ ຫຼັງຈາກທີ່ຂຶ້ນເຮືອນບ່າວສວນຫັ້ນນາ ພໍ່ແມ່ພີ່ນ້ອງ. ມື້ອື່ນກະຊິມາຊ່ອຍເພິ່ນຢູ່ ອີກຫຼາຍໄຮ່ຢູ່ ພໍ່ແມ່ພີ່ນ້ອງ. ພຸ້ນ ເຫຼືອງໝົດເລີຍ ເຂົ້າເພິ່ນເດ້ ບໍ່ແມ່ນເຂົ້າບ່າວນົງເນາະ. ເຂົ້າຂອງເອື້ອຍ ເພິ່ນກະຖືວ່າໄດ້ເຂົ້າງາມເດ້ ພໍ່ແມ່ພີ່ນ້ອງ ປີນີ້. ວ້າໂຕ ເບິ່ງບັນຍາກາດ ທັງເຄື່ອງຈັກຕັດແດ່ ແລ້ວກະຫຼານເພິ່ນກະຕັດຫຍ້າ ເຂົ້າທີ່ມັນລົ້ມ ຕັດເຂົ້າທີ່ມັນລົ້ມໃຫ້ພີ່ນ້ອງ. ໂຕ ໂອ້ຍ ສຸດຍອດ ສຸດຍອດ. ມາສະບາຍດີເພິ່ນກ່ອນ. ສະບາຍດີ ສະບາຍດີເຈົ້າ. ສະບາຍດີ. ໂດຍ ສະບາຍດີ. ກ່ຽວເຂົ້າລົ້ມບໍ່? ແມ່ນ ກ່ຽວເຂົ້າລົ້ມ. ກ່ຽວເຂົ້າລົ້ມ. ປາໂຕ ລົ້ມຫຼາຍເນາະ. ຄັນໂຕລົ້ມນີ້ເຄື່ອງຈັກຕັດບໍ່ໄດ້ບໍ່? ບໍ່ ບໍ່ໄດ້. ມັນກະຫຍຸ້ງເລີຍເນາະ. ມັນກະຊິຕັດຖິ້ມທັງເຂົ້າເລີຍເນາະ. ຈະແມ່ນວ່າເພິ່ນດຸແມ່ນພີ່ນ້ອງ. ມີຢູ່ສອງຄົນໃນເຮືອນ ເພິ່ນກະຊ່ອຍພໍ່ຊ່ອຍແມ່. ໂອ້ຍ ສຸດຍອດ ສະອອນທັງເຂົ້າເພິ່ນ. ເຂົ້າງາມເນາະປີນີ້ເນາະ. ງາມໄປແນວນັ້ນແຫຼະ. ຄືຊິໄດ້ຫຼາຍສອບຢູ່ຊັ້ນເນາະ. ມາສຳພາດທາງນີ້ໄປພີ່ນ້ອງ. ບ່າວນົງບໍ່ໄດ້ຊ່ອຍຫຍັງດອກມື້ນີ້ ມາສຳພາດກ່ອນ. ມື້ອື່ນຂໍອະນຸຍາດລົງມືລົງຄັກໆ. ສະບາຍດີເດີ. ສະບາຍດີ. ຄ່ຳເມືອແລ້ວກໍຍັງກ່ຽວເຂົ້າເນາະ. ກ່ຽວ. ຢ້ານບໍ່ແລ້ວແມ່ນບໍ່? ແລ້ວ ຝົນກໍຊິຕົກ. ຝົນກໍຊິຕົກ ພໍ່ແມ່ພີ່ນ້ອງ. ໂອ້ຍ ບັນຍາກາດສຸດຍອດ. ໂຕນີ້ມັນລົ້ມນະ ມັນລົ້ມແລ້ວມັນກະ ເຄື່ອງຕັດກະບໍ່ຄ່ອຍຄັກປານໃດ. ຄັນເອົາເຄື່ອງຕັດຫຍ້າຕັດ ມັນຊິປັ່ນທັງເຂົ້າທັງອັນນີ້. ວ່າ ທາງພຸ້ນກະຕືດໆເລີຍ ພໍ່ແມ່ພີ່ນ້ອງ. ວິທີຕັດເຂົ້າແບບທັນສະໄໝຄູ່ມື້ນີ້ແບບນີ້ເດີ. ນີ້ ແຕ່ກ່ອນນີ້ມີແຕ່ຄົນກ່ຽວ. ເບິ່ງເພິ່ນຕັດເປັນແຖວເລີຍ ພໍ່ແມ່ພີ່ນ້ອງ. ວ້າໂຕ ຕັດເປັນແຖວເລີຍ. ໂອ້ ເບິ່ງ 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 ພໍ່ແມ່ພີ່ນ້ອງ ວິທີການຕັດເຂົ້າດ້ວຍເຄື່ອງຕັດຫຍ້າ. ໂອ້ຍ ຄັກໆເວີຍ ຄັກຈັງເລີຍ. ໂອ້ ສະບາຍດີພີ່ນ້ອງ ສະບາຍດີເດີ. ລຸຍຜູ້ດຽວເລີຍເນາະ. ແມ່ນໆ. ແລ້ວກໍມາຕັດເຂົ້າມື້ນີ້. ໂອ້ ນັ້ນແຫຼະ ບໍ່ເອົາລູກເອົາເມຍ ເຫັນບໍ່? ໂອ້ຍ ມີແຕ່ນ້ອງນຸ່ງນີ້ແຫຼະມາຊ່ອຍ. ມີແຕ່ນ້ອງນຸ່ງຊີ້ແຫຼະ ພໍ່ແມ່ພີ່ນ້ອງ. ອັນກັບເພິ່ນຜູ້ນັ້ນນະ ມາແລ້ວພຸ້ນ. ໂອ້ ພຸ້ນ ມາແລ້ວ. ອັນນັ້ນບໍ່ໄດ້ມາຊ່ອຍເດ້ ມາໃຫ້ລຳບາກໃຈ. ຈັກເພິ່ນຊິມາຍາມໃດ ບໍ່ຮູ້ຈັກແລ້ວ. ເພິ່ນນະ. ຈັກຊິມາຕອນກາງຄ່ຳກາງຄືນ ເອີຍ ເອົາ ເລັ່ງ ເລັ່ງ ເລັ່ງ. ນີ້ກໍຕັດໄດ້ສອງສາມໄຮ່ແລ້ວແຫຼະ. ໂອ້ ມາຕັ້ງແຕ່ເຊົ້ານີ້. ຄືຢູ່ເຊົ້ານີ້ແດດ ກວ່າຊິອອກມາຕັດນະ. ແຕ່ບໍ່ຮູ້ ແມ່ນ ບໍ່ຮູ້ວ່າຕອນແລງເພິ່ນຊິມາເນາະ. ແມ່ນ. ເອີ ປະມານ 4 ໂມງເພິ່ນວ່າ ມືດ ມືດຄຶ້ມມາ. ທາງນັ້ນເຂົາກໍຕັດຮືນໆຢູ່. ເອີໆ ທາງພຸ້ນກໍບໍ່ຢ້ານຝົນຄືກັນ ຢ້ານແຕ່ເຂົ້າລົ້ມເບິດກ່ອນເນາະ. ແມ່ນ ຖ້າຝົນຕົກມາກໍຢ້ານມັນກ່ອຍໝົດແຫຼະ. ເອີ ແມ່ນໆໆ ເອີໆ ເອົາ ລຸຍໆໆ ບ່າວນົງກັດ ໂຕ ມື້ອື່ນບ່າວນົງຢາກມາລອງເບິ່ງ ພໍ່ແມ່ພີ່ນ້ອງ ມາລອງມາຊ່ອຍຫຼານໆເພິ່ນ. ມື້ອື່ນຂໍທຸລະມາຕັດເຂົ້າຕັດອັນນີ້ຊ່ອຍເພິ່ນກ່ອນ ພໍ່ແມ່ພີ່ນ້ອງ ມື້ອື່ນ. ມື້ນີ້ບ່າວນົງຂໍອະນຸຍາດບາດຄຳ ບໍ່ໄດ້ມາຊ່ອຍເພິ່ນ. ໂອ້ ເຮົາກໍຄາວຽກແດ່ ພໍ່ແມ່ພີ່ນ້ອງ. ເຂົ້າເພິ່ນກໍຖືວ່າງາມອີ່ຫຼີເນາະ. ໂຕນີ້ເຂົ້າຫວ່ານເດ້ ພໍ່ແມ່ພີ່ນ້ອງ ເຂົ້າຫວ່ານ ເພິ່ນຫວ່ານເອົາເນາະ ຖືວ່າງາມຢູ່. ພໍ່ແມ່ພີ່ນ້ອງຢາກເບິ່ງເຂົ້າບ່າວນົງບໍ່? ຄັນຢາກເບິ່ງກໍສາມາດຄອມເມັນໄວ້ເດີ ພໍ່ແມ່ພີ່ນ້ອງ. ເຂົ້າບ່າວນົງນີ້ບອກເລີຍວ່າທຽບໂຕນີ້ບໍ່ໄດ້ນະ ເວົ້າຄຳດຽວເລີຍວ່າທຽບໂຕນີ້ບໍ່ໄດ້ນະ ພໍ່ແມ່ພີ່ນ້ອງ. ເຂົ້າບ່າວນົງນີ້ສຸດຍອດ ເຮັດປີແລກເລີຍ. ໂອ້ ໂຕ ທາງພຸ້ນຍັງຂຽວຢູ່ ພໍ່ແມ່ພີ່ນ້ອງ ທາງພຸ້ນດຳ. ຊ່ວງນັ້ນບ່າວນົງກໍໄດ້ມາດຳຊ່ອຍເອື້ອຍຊ່ອຍຫຼານເພິ່ນ. ໂອ້ ທາງພຸ້ນຂຽວ ແຕ່ທາງນີ້ບໍ່ໄດ້ດຳນະ. ສຽງໂທລະສັບເດີ. ເອົ້າ ພໍ່ແມ່ພີ່ນ້ອງ ເຮົາກໍຊິໄດ້ເບິ່ງບັນຍາກາດໄປເລື້ອຍໆ. ນີ້ບັນຍາກາດ ປາດໂທ້ ຖືວ່າໄວອີ່ຫຼີ. ຄັນເອົາຄົນກ່ຽວນີ້ຖືວ່າດົນພໍສົມຄວນນະ. ອັນນີ້ໄຄແນ່ ເອົາເຄື່ອງຕັດຫຍ້າມາປະດິດແບບຕັດເຂົ້າແທນ ພໍ່ແມ່ພີ່ນ້ອງ ເຮັດໃຫ້ໄວຂຶ້ນຫຼາຍ. ມື້ດຽວໄດ້ຕັ້ງສີ່ໄຮ່ ພໍ່ແມ່ພີ່ນ້ອງ. ພຸ້ນ ອັນນີ້ກະສາມໄຮ່ ສີ່ໄຮ່ ຊຸດນີ້ພໍດີ ມື້ດຽວໄດ້ນີ້ ພໍ່ແມ່ພີ່ນ້ອງ. ແຕ່ວ່າຄົນນີ້ ໂອ້ຍ ຄືຊິໄດ້ໃຊ້ກຳລັງຫຼາຍຢູ່ ໃຊ້ແຮງຫຼາຍ. ຄັນວ່າຈ້າງນີ້ກະເບິດຫຼາຍເດ້ ພໍ່ແມ່ພີ່ນ້ອງ ຄັນຈ້າງຄົນນີ້. ປາດໂທ້ ນີ້ ໂຕນີ້ກະງາມ ພໍ່ແມ່ພີ່ນ້ອງ. ເຂົ້າເພິ່ນຈັ່ງແມ່ນວ່າງາມນະ ເຂົ້າບ່າວນົງນີ້ທຽບບໍ່ໄດ້ເລີຍ ເວົ້າຕົງໆຊະ. ບ່າວນົງເຮັດປີແລກແຫກໝານ ໂອ້ຍ ກໍບໍ່ເປັນຫຍັງ ປີໜ້າຈັ່ງລຸຍໃໝ່ ພໍ່ແມ່ພີ່ນ້ອງ. ຖືວ່າປີນີ້ເປັນບົດຮຽນ ເຮົາຍັງບໍ່ມີບົດຮຽນໃນການເຮັດໄຮ່ເຮັດນາ ກະບໍ່ເປັນຫຍັງ ຍອມຮັບໃນຈຸດນີ້. ປີໜ້າເຮົາກໍຄ່ອຍປັບປຸງແກ້ໄຂໃໝ່ເນາະ. ອັນນີ້ກະຖືວ່າເຮົາຜິດພາດເອງໃນການເຮັດໄຮ່ເຮັດນາ. ເອົ້າ ບໍ່ເປັນຫຍັງ ປະສົບການເຮົາຄ່ອຍສະສົມກັນ. ແນວໝູ່ນີ້ມັນກະຮຽນຮູ້ກັນໄປ ພໍ່ແມ່ພີ່ນ້ອງ. ສາທຸ ບັນຍາກາດຫົວຄ່ຳຫົວແລງ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ອອກຈາກເຮືອນບ່າວສວນ ບ່າວນົງກໍແລ່ນມາພີ້ ມາເບິ່ງ ໄດ້ຍິນວ່າຫຼານໆເພິ່ນກ່ຽວເຂົ້າ ບ່າວນົງກໍເລີຍມາເບິ່ງວ່າຊັ້ນເຖາະເນາະ. ນີ້ບັນຍາກາດສຸດຍອດເລີຍ ພໍ່ແມ່ພີ່ນ້ອງ. ປາດໂທ້ ມີແຕ່ເຂົ້າເຫຼືອງງາມເບິດ ພໍ່ແມ່ພີ່ນ້ອງ. ນີ້ ແທ້ຈິງທາງປະເທດໄທນີ້ ເດືອນນີ້ໜ້າຈະຍັງບໍ່ທັນກ່ຽວ ພໍ່ແມ່ພີ່ນ້ອງ. ຕາມທີ່ບ່າວນົງເຄີຍເຫັນ ເດືອນນີ້ໜ້າຈະຍັງບໍ່ທັນກ່ຽວ ສ່ວນຫຼາຍເພິ່ນຈະໄດ້ກ່ຽວເດືອນພຶສຈິກາ ທັນວາ ບາງຄົນນະ ພໍ່ແມ່ພີ່ນ້ອງ. ແຕ່ວ່າເດືອນນີ້ເນຍບໍ່ຄ່ອຍເຫັນກ່ຽວ ແຕ່ທາງລາວນີ້ ຕົກມາຮອດເດືອນຕຸລານີ້ເລີ່ມກ່ຽວເຂົ້າແລ້ວເດ້ ພໍ່ແມ່ພີ່ນ້ອງນະ. ເລີ່ມກ່ຽວເຂົ້າກ່ຽວນ້ຳແລ້ວທາງປະເທດລາວ ເພາະວ່າທາງປະເທດລາວຈະໄດ້ເຮັດນາໄວກ່ອນໝູ່ ຄິດວ່ານະ. ຕາມທີ່ສຳຜັດເບິ່ງເຫັນວ່າ ທາງປະເທດລາວນີ້ຈະເຮັດເຂົ້າໄວອີ່ຫຼີ. ປະມານເດືອນ 6 ນີ້ ເດືອນ 6 ນີ້ກໍເລີ່ມ ເດືອນ 5 ນີ້ເລີ່ມໄຖຫຸດ ເດືອນ 6 ນີ້ເລີ່ມ ບາງຄົນກໍເລີ່ມດຳນະ. ຄືບ່າວນົງເຮັດປີນີ້ພັດດຳຊ້າກວ່າໝູ່ ຫວ່ານຊ້າກວ່າໝູ່ ເຂົ້າກໍເລີຍບໍ່ສວຍບໍ່ງາມ ພໍ່ແມ່ພີ່ນ້ອງນະ. ນີ້ ມັນຈະເປັນແບບນີ້ແຫຼະ ຂອງເຂົ້າບ່າວນົງມັນຈະເປັນແບບນີ້ ນີ້ ຈະເປັນແບບນີ້ເລີຍ ແບບນີ້ຍັງງາມຢູ່ ພໍ່ແມ່ພີ່ນ້ອງ. ອີກຫຼາຍໄຮ່ ພີ່ນ້ອງ ທາງພຸ້ນກໍແມ່ນເລີ່ມສຸກເບິດແລ້ວ ທາງນີ້ເລີ່ມສຸກເບິດແລ້ວ. ໂອ້ຍ ສຸດຍອດເລີຍນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກະບ່າວນົງຂໍອະນຸຍາດບັດຄຳພາມາເບິ່ງບັນຍາກາດຢູ່ໄຮ່ຢູ່ນາເນາະ ຫຼັງຈາກທີ່ບ່າວນົງກະຖ່າຍບັນຍາກາດຄົນຫຼາຍແລ້ວ ມາເບິ່ງໄຮ່ເບິ່ງນາບ່າວນົງ. ບ່າວນົງກະຍັງບໍ່ມີໄຮ່ ບໍ່ມີໄຮ່ມີນາດອກ ມີຢູ່ນາ ແຕ່ວ່າບໍ່ມີເຂົ້າປີນີ້ ຖືວ່າບ່າວນົງກະເຮັດເຂົ້າໜ້ອຍໜຶ່ງ ແຕ່ກະຍັງບໍ່ດອກອອກອອກຜົນວ່າຊັ້ນເຖາະ ຍັງບໍ່ງາມປານໃດ ພໍ່ແມ່ພີ່ນ້ອງ. ຖືວ່າເປັນບ່າວນົງທີ່ເລີ່ມເຮັດເຂົ້າປີແລກນະ ກະເລີຍບໍ່ຄ່ອຍງາມ. ຈັ່ງໃດກະປີໜ້າບ່າວນົງຊິຕັ້ງຈິດຕັ້ງໃຈເຮັດນາຄັກແນ່ ຖ້າບໍ່ມີອຸປະສັກ ຖ້າບໍ່ມີບັນຫາໃດໆ ທາງຄອບຄົວນີ້ແຫຼະ. ເອົ້າ ມື້ນີ້ຂໍມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ຊັບພອດບ່າວນົງມາຕະຫຼອດເດີ. ໄປພໍ່ແມ່ພີ່ນ້ອງ ໄປເກັບເຂົ້າຊ່ອຍຫຼານເພິ່ນ ດຽວເພິ່ນເຮັດຜູ້ດຽວມັນຊິເມື່ອຍໄວ ດຽວໄປຊ່ອຍເພິ່ນກ່ອນເດີ ພໍ່ແມ່ພີ່ນ້ອງເດີ. ຊ່ອຍບ່າວບັງແຕ່ແນວ. ໄປລຸຍກັນຕໍ່ພໍ່ແມ່ພີ່ນ້ອງ ສົ່ງກຳລັງໃຈໃຫ້ບ່າວນົງກັບບ່າວບາງນີ້ເດີ ພໍ່ແມ່ພີ່ນ້ອງເດີ. ຂອບມົກຂອບໃຈຫຼາຍໆ ມື້ນີ້ຊິເຮັດໃຫ້ເບິດເລີຍມື້ນີ້ ແບກເລີຍ ແບກນ້ຳເລີຍ ນ້ຳຫຼອກ ນີ້ຄືນີ້ນະ ແຕ່ຕໍ່ ໂອ້ຍ ນີ້ກໍມີ ລຸຍໆ ພໍ່ແມ່ພີ່ນ້ອງ ລຸຍໆ ສົ່ງກຳລັງໃຈໃຫ້ບ່າວນົງເດີ ເລັ່ງດ່ວນ ວຽກເລັ່ງດ່ວນ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ບ່າວນົງຂໍອຳລາໂຕເກັບເຂົ້າໃຫ້ມັນແລ້ວກ່ອນ ແລ້ວກໍໂທລະສັບມັນກໍຮ້ອນນຳ ພໍ່ແມ່ພີ່ນ້ອງ. ຂໍຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ.